ໄປແລ້ວ. ນີ້ເຮົາມາທາງນີ້ທຸກຄົນ ສະບາຍດີເນາະ. ມື້ນີ້ເຮົາ ໂອ້ ເຮົາມານີ້ເຫັນເຮືອນເຂົາເຈົ້າ ນີ້ເປັນເຮືອນໄມ້ຫຼາຍ ກໍເລີຍເກັບພາບບັນຍາກາດນີ້. ເຮົາຈະໄປເຂດສີໄຄພຸ້ນແຫຼະມື້ນີ້ ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງເນາະ. ໂອ້ ມີມາກິນເຫັນບໍ່ທຸກຄົນ? ຈະສັງເກດເຫັນມີເຮືອນໄມ້ແບບນີ້ຫຼາຍ. ເຮົາເຂົ້າຫ້ອມທາງໜ້ານີ້ ມີຫ້ອມໜຶ່ງເຂົ້ານີ້ ນີ້ໜ້າຈະບໍ່ຕັນບໍ່? ຕັນບໍ່ວະ? ຕັນຕິ. ບໍ່ເຂົ້າແຫຼະ. ນີ້ມີຄົນເລາະແຖວສີໄຄມື້ນີ້ ພັກວຽກທຸກຄົນ. ອັນນີ້ຕໍ່ຈາກຄລິບທີ່ແລ້ວເນາະ. ໂຕນັ້ນເປັນຝັ່ງໄທທຸກຄົນ. ອັນນີ້ທາງໄປຕົງ ອັນນີ້ເປັນຝັ່ງໄທ ໂຕນັ້ນຈະເປັນຝັ່ງໄທ. ທາງຕັດໄປໃສ່ຖະໜົນທາງເບື້ອງນັ້ນ ສ່ວນຫຼາຍຢູ່ເຂດນີ້ຈະເປັນທາງເບຕົງໝົດລະ. ອັນນີ້ເຮົາມານີ້ບໍ່ໄດ້ ທຳມະດາ ທາງຫຼັງຂອງມັນ ທາງໜ້າມີແຜນເຮັດໄປຫັ້ນແຫຼະ. ທີ່ເຮົາເປີດອອກຫັ້ນຊື່ໆເນາະ ທຳມະດາເພິ່ນບໍ່ໃຫ້ລ່ອງມາ. ແຖວນີ້ມີເຮືອນໄມ້ແບບນີ້ຫຼາຍທຸກຄົນ. ໂອ້ ທາງນີ້ສຽງຈັກຈັ່ນຮ້ອງ. ຄລິບນີ້ຂີ່ລົດຈັກ ແຕ່ລະຄລິບຂີ່ລົດຖີບເນາະ. ມື້ນີ້ເຮົາຢືມລົດຈັກເຂົາເຈົ້າ ຢືມຂອງຊ່ອງນ້ອຍຄົນເຊໂນເນາະ. ຊ່ອງເກົ່າ ອັນນ່າ ບ່າວສະຫວັນແຟນເພຈ ລົດຈັກຂອງລາວເນາະ ຢືມລາວມື້ນີ້. ກໍຈະອອກໄປທາງນີ້ແຫຼະ ແລ້ວລົດມາເດ້ ໄປແວະທາງນີ້ກ່ອນ. ຍາມບ່າຍໆ ຢູ່ເຂດນີ້ປະມານນີ້. ຄັບ ຕອນນີ້ກໍ 10 ໂມງປາຍໄດ້ແລ້ວຕອນນີ້. ໄປຫຼິ້ນເຂດບ້ານບອກ ບ້ານໃໝ່ທາງນັ້ນພຸ້ນແຫຼະທຸກຄົນເນາະ. ໄປຫາຢູ່ນ້ອງຊາຍເພິ່ນ ເຂົາເຈົ້າໄປຫຼິ້ນຢູ່ແຖວນັ້ນ. ນີ້ເຂດບ້ານສີບຸນເຮືອງ. ໂອ້ ໄກຈາກສີໄຄອອກມາແລ້ວ. ເລີ່ມໃສ່ນ້ຳມັນ ນ້ຳມັນນີ້ ຖ້າເຫັນປ້ຳກ່ອນ. ເຂດສີໄຄເກົ້າລ້ຽວ ຍາມໃໝ່ເບິ່ງ ເຂດສີໄຄເກົ້າລ້ຽວ. ເຂົ້າມາເຂດນີ້ເນາະ ເບິ່ງບັນຍາກາດໄປນຳດຽວ. ສ່ວນຫຼາຍເຮົາມາຕອນຍາມນັ້ນເນາະ ຕອນແລງ ແຕ່ວ່າເຮົາກໍມາດົນເຕີບແລ້ວແຫຼະ. ປ້ຳນ້ຳມັນກ່ອນ ບ້ານວຽງສະຫວັນ. ໂອ້ ບ້ານວຽງສະຫວັນ ຫ້ອມຊອກຊອຍຢູ່ເຂດນີ້ ສ່ວນຫຼາຍເຮົາກໍຍັງບໍ່ໄດ້ມາອັບເດດໃຫ້ທຸກທ່ານໄດ້ເຫັນ ຄືວ່າ ດຽວຈະພະຍາຍາມຖ່າຍໃຫ້ບັນດາທ່ານໄດ້ເຫັນໄດ້ຊົມເລື້ອຍໆ ໃນຫ້ອມໃນຊອຍ ພະຍາຍາມເຂົ້າໄປເນາະ. ແຕ່ເຮົາເຂົ້າໄປມັນໝາທຸກຄົນເອີຍ ໝານີ້ ແຕ່ວ່າມັນກໍໂອເຄຢູ່ ບັນຍາກາດດີ. ແລ້ວບາງຫ້ອມບາງຊອຍທີ່ເຂົ້າໄປນີ້ ໂອ້ ໝາຫຼາຍເດ້ ເຂົາເຈົ້າລ້ຽງໝາປ້ອງກັນໂຈນເນາະ. ໂອ້ ຮ້ານອັນ FG ເຂົາເຈົ້າເອົາລົດເຂົ້າມາຂາຍຫຼາຍ ອອກມາໃໝ່ ອອກມາໃໝ່ ສ່ວນຫຼາຍຈະເປັນໄຟຟ້າໝົດລະຍາມນີ້. ຂາຍເຄື່ອງຂາຍຂອງຕາມແຄມທາງ. ດິນວ່າງດິນຫຍັງກໍຍັງຫຼາຍເນາະ ຢູ່ຂອບເຂດ. ໂອ້ ລົດທ່ຽວ ນີ້ກໍມີຢູ່ເດ້ ຢ່າວ່າແຕ່ຕອນມາ ເຮົາມາເທື່ອໆ ແລ້ວວ່າແຕ່ໂມງເລີກວຽກເລີກການເນາະ ເຮົາມາຍາມບ່າຍຍາມມັນນີ້ກໍຍັງມີຢູ່ລົດ ແຕ່ວ່າມື້ນີ້ນີ້ເປັນວັນອັນນັ້ນ ມື້ນີ້ເປັນວັນເສົາ ເຂົາເຈົ້າບໍ່ໄປວຽກໄປການ ເຂົາເຈົ້າມຸ່ງໜ້າລົງທາງວັດໜອງຄຳ ວັດອັນນ່າ ແມ່ນຫຍັງເກາະ ຖ້ຳພະ ໄປທາງນັ້ນພຸ້ນເລີຍ ເຂດທາງເມືອງສັງທອງເນາະ ມີຈຸດຫຼິ້ນຈຸດກິນຈຸດທ່ຽວຢູ່ທາງນັ້ນຫຼາຍຢູ່ ເພື່ອໄປນັ່ງແຄມປິງຢູ່ຕາມຫາດຕາມຫຍັງເຂດນັ້ນກໍມີ ຊື້ເຫຼົ້າຊື້ເບຍໄປ ວັນເສົາອາທິດເດ້ ມື້ພັກມື້ຜ່ອນເດ້ ອອກຈາກໃນເມືອງໄປສູ່ເຂດຊານເມືອງ ພັກຜ່ອນເນາະ. ເຮັດວຽກເຮັດງານມາໝົດທິດແລ້ວເດ້ ວັນເສົາກໍພັກຜ່ອນ. ບັນຍາກາດ ໂອ້ ວັນນີ້ລົດງາມຫຼາຍ ເຕັມເລີຍ. ຕົ້ນກ້ວຍຕົ້ນຫຍັງຫຼາຍ ແຄມຂອງທາງເບື້ອງນີ້ບັນຍາກາດດີຢູ່ເດ້ ແຕ່ວ່າມັນຍັງບໍ່ມີທາງຊ່ອຍ ດຽວເຮົາໄປເບິ່ງເນາະ ວ່າມັນຈະໄປໄດ້ບໍ່ ໄປຫຍັງກໍວ່າໄດ້. ໂອ້ ນີ້ໝາກມ່ວງໃຫຍ່ໆ ເຂົາເຈົ້າມາຂາຍ. ເກົ້າລ້ຽວ ເຂດນີ້ເຂດເກົ້າລ້ຽວເດ້. ເຮືອນກຳລັງເຮັດກຳລັງສ້າງກໍມີຫຼາຍຢູ່ເນາະ. ບ້ານເກົ້າລ້ຽວແລ້ວທຸກຄົນ ເຫັນຫຼາຍ ເຂົ້າໄປຮອດເມື່ອກີ້ ສອດທາງເບື້ອງນັ້ນ. ນີ້ເລາະທາງໃຫຍ່ ແຕ່ເປັນເລາະທາງນ້ອຍເບິດ. ອ້ອມແປດ ບ້ານເກົ້າລ້ຽວ ເຂົ້າໄປເລາະເບິ່ງເນາະ. ອັນນີ້ເປັນເສັ້ນທາງເຂດລຽບແຄມຂອງ ໄປທາງນັ້ນລຽບແຄມຂອງ ເຮົາຈະໄປທາງນີ້ເນາະ. ອັນນີ້ອີກບໍ່ດົນເພິ່ນກໍຈະເຮັດເປັນທາງດີຫັ້ນແຫຼະ. ເບື້ອງນັ້ນຍັງເປັນຝັ່ງໄທເຮົາເດ້ ຝັ່ງລາວເຮົາເດ້ ດອນຊິງຊູ່ຢູ່ເບື້ອງນັ້ນ. ໂອ້ ມີເຮືອເຂົາເຈົ້າກຳລັງລຸກເບື້ອງນັ້ນມາ ເຫັນບໍ່ທຸກຄົນ ສີເຢິບໆ ເຂົາເຈົ້າໄປດອນໃຫຍ່ ດອນຊິງຊູ່ ຕົວນັ້ນຍັງເປັນດິນລາວເຮົາຢູ່. ໂອ້ ເຂົາເຈົ້າເອົາລົດມາຈອດນີ້ ເຂົາເຈົ້າຄິດຈະຂ້າມໄປເບື້ອງນັ້ນເດ້ນີ້. ເສົາອາທິດນີ້ຄົນຂ້າມໄປຫຼາຍຢູ່ເນາະ. ເຂົາເຈົ້າເອົາລົດມາຈອດຢູ່ນີ້ ແລ້ວກໍຂ້າມໄປ. ກຳລັງມາເດ້. ເບື້ອງນັ້ນຍັງເປັນຝັ່ງລາວເຮົາຢູ່ເດ້ ເບື້ອງຝັ່ງ ມັນຈະມີວັດມີຫຍັງຢູ່ເບື້ອງນັ້ນພຸ້ນແຫຼະ. ເຂົາເຈົ້າດິນເນາະ. ໂອ້ ລົດເຂົາເຈົ້າຂ້າມໄປຫຼາຍເດ້ ມາຈອດແຖວນີ້ເຕັມເລີຍເນາະ. ເສົາອາທິດເດ້ ເຈົ້າຂ້າມໄປເຮັດນັ້ນຢູ່ພຸ້ນເນາະ ຫຼາຍຢູ່. ເຈົ້າກຳລັງຂີ່ຂ້າມໄປ ຊື້ປີ້ຢູ່ຈຸດນີ້. ຜູ້ໄປຜູ້ມາເລີຍ ອັນນີ້ກຳລັງມາ ກຳລັງໄປ. ໂອ້ຍ ແຮ່ງໄກ ວ່າຊິຊູມເຂົ້າມາ ຂ້າມໄປຝັ່ງນັ້ນຈະເປັນຝັ່ງລາວເຮົາຢູ່. ຂີ່ລົດອັນນີ້ຂ້າມໄປເລີຍ ຈອດ. ຍັງດອນສົກສູນ ຖືວ່າຍັງດິນກວ້າງໃຫຍ່ຢູ່ເນາະ ຍັງເປັນດອນໃຫຍ່ຢູ່ເນາະ. ລົດຈັກກໍຈອດຝາກຢູ່ນີ້ ຊື້ປີ້ຢູ່ຈຸດນີ້ ແລ້ວກໍຂ້າມໄປເນາະ. ໂອ້ ເຂົາເຈົ້າໄປຫຼາຍເດ້ ລົດຈອດຢູ່ແຖວນີ້ເຕັມ ຈອດລົດໄວ້ນີ້ແລ້ວກໍຂ້າມໄປ. ມື້ໜ້າກ່ອນເຮົາຈະຂ້າມໄປ ເອົາໄວ້ອາທິດໜ້າກ່ອນ. ບໍ່ໄດ້ຂ້າມໄປດົນ ບໍ່ໄດ້ໄປຈັກເທື່ອເລີຍ ບໍ່ດົນເລີຍ. ທາງດ້ານພຸ້ນເນາະ ຍັງກວ້າງ ຍັງກວ້າງຢູ່ ສຳລັບດອນທາງນັ້ນ. ບ້ານເຮືອນຢູ່ເຂດນີ້ເນາະ. ໂອ້ໂຫ ລົດຂຶ້ນ. ເຂດນີ້ອີກບໍ່ດົນເນາະ ຖ້າເຂົາເຈົ້າເຮັດທາງດີມາແລ້ວກໍເປັນແລນມາກ ເປັນຈຸດເສັ້ນທາງລຽບແຄມຂອງຫັ້ນແຫຼະ. ຕອນນີ້ ປັດຈຸບັນນີ້ມັນກໍມີຮ້ານຄ້າຮ້ານຫຍັງຫຼາຍຢູ່ນີ້ ຊົມວກຊົມວິວຢູ່ຕາມອັນນີ້. ແຕ່ວ່າມັນທາງມັນຍັງຢາກບໍ່ດີປານໃດ ຖ້າທາງດີແລ້ວກໍທະຍອຍເຂົ້າມາແຫຼະ. ບ້ານເຮືອນຍັງຢູ່ເຂດນີ້ຍັງບໍ່ຕັນ ຍັງດິນວ່າງຫຼາຍທຸກຄົນນີ້. ຖ້າວ່າທາງໂຕນີ້ດີແລ້ວແມ່ນເຕັມເລີຍນີ້ ຄົນມາຢູ່ນະ. ເຈົ້າຂອງດິນນີ້ກໍບາງທ່ານກໍໜ້າຈະຂາຍ ນັກລົງທຶນເພິ່ນກໍໜ້າສົນໃຈເຂົ້າມາຢູ່ ມາເຮັດມາສ້າງເປັນອາຄອກອາຄານ ເປັນຕຶກເປັນຫຍັງໄປເລີຍ ເພາະທາງເຂົ້າມາຜ່ານມັນເປັນທາງດີເດ້ເນາະ. ແຕ່ໃນປັດຈຸບັນມັນຍັງຄືເຮົາເຫັນນີ້ແຫຼະ ມັນຍັງບໍ່ທັນໂອເຄປານໃດ. ໂອ້ ເຂົາເຈົ້າປູກອັນນີ້ເນາະ ມີຮ້ານອາຫານຫຼາຍຢູ່ກໍເຫັນ. ນີ້ເປັນທ່າເຈົ້າດູດຫີນດູດຊາຍບໍ່ນີ້ ຫຼືວ່າແຄມລົດ. ອ້າ ດອກອັນນີ້ເນາະ ແດງຂຶ້ນເລີຍ. ໂອ້ ຍັງມີໄປທາງນັ້ນ ແຕ່ທາງນັ້ນ ໂອ້ ມີທາງລຽບພຸ້ນອີກ ດູ ເຮົາປີ້ມາທາງນີ້ ມັນໜ້າຈະມີທາງລຽບໄປທາງນັ້ນອີກ. ນີ້ເຮືອນງາມກໍມີຢູ່ ກຳລັງເຮັດກໍມີ ກຳລັງມາຢູ່ໃໝ່ກໍມີ. ເຂດບ້ານສີໄຄເນາະ ບ້ານເຮືອນຢູ່ເຂດນີ້ເນາະ ບາງຫຼັງບາງເຮືອນກໍດີງາມ ສ້າງໃໝ່ ບາງຫຼັງກໍກຳລັງເຮັດ. ເຂດທາງໜ້າເປັນເຂດອັນນັ້ນເດ້ ເຂດອັນນ່າ ເອີ້ນຈັ່ງໃດວະ ເຂດເຂົາເຈົ້າຈະເຮັດຕຶກອາຄານໃໝ່ນະ ດຽວເຮົາໄປອັບເດດເບິ່ງມື້ນີ້. ມີປ້ຳນ້ຳມັນຢູ່ຫັ້ນເນາະ ໄປອັບເດດເບິ່ງແລ້ວຈຶ່ງອອກມາເນາະ. ເຮົາຈະໄປທາງນັ້ນພຸ້ນເດ້ມື້ນີ້ ໄປທາງອັນນ່າ າລ້ຽວທາງນັ້ນພຸ້ນລະ ກາຍເຂົາລ້ຽວລະ ໄປທາງນັ້ນພຸ້ນນະທຸກຄົນ ທາງບ້ານໃໝ່ພຸ້ນນະ. ເຮົາໄປໃສ່ນ້ຳມັນຢູ່ແຖວທາງໜ້ານີ້ກ່ອນ. ຄືນ້ອງຊາຍເພິ່ນໄປຫຼິ້ນຢູ່ເຂດບ້ານໃໝ່. ເຂດທາງໜ້າເຮົານີ້ ຕອນແລງມາແລ້ວມີຄົນມາຂາຍເຄື່ອງຂາຍຂອງເຕັມຢູ່ໃນຄອບຄົວ. ໃສ່ນ້ຳມັນ ໂອ້ ທາງໜ້າ ໃສ່ນ້ຳມັນຢູ່ນີ້ ເຮົາຈະໄປຖ່າຍບົນໂຄງການນີ້ກ່ອນ ແລ້ວຈຶ່ງກ່ຽວກັບມາ. ບໍ່ໄດ້ມາຖ່າຍດົນເຕີບເລີຍ. ໂອ້ ໄດ້ປະມານນີ້ ຕຶກອາຄານໃຫຍ່ນີ້ ເຂດກໍ່ສ້າງພັດທະນາຕົວເມືອງວຽງຈັນ. ມີຕຶກສູງຕຶກຫຍັງຫຼາຍຢູ່ ທາງໜ້າເຮົາໄດ້ປະມານນີ້ເນາະ. ນີ້ເນາະ ຫຼາຍຕຶກເນາະ ເພິ່ນເຮັດຢູ່ແຖວນີ້ ກ່ຽວກັບໃສ່ນ້ຳມັນແລ້ວທຸກຄົນ. ປ້ຳນ້ຳມັນອັນນີ້ເປັນກາແບບນີ້ ຄືໂຕ ສູ້ເຫັນນະ ເປັນກາແບບນີ້. ໂອ້ ໃສ່ນ້ຳມັນ ເປັນຫົວສາຍແບບນີ້. ໃສ່ນ້ຳມັນຮະ 30 ໂອນກໍມີຕົວະ. ໂອເຄ 30 ພັນ. ເປັນຫົວໃຈເລີຍຄັບ. ໄປຕໍ່. ໂອ້ ແດດນີ້ຮ້ອນເປ້ງໆ ລະ. ໂອ້ ເຮົາໄປເຖິງມານີ້ກໍໄດ້ຫຼາຍເຕີບ ນາທີແລ້ວເນາະ. ຍ່າງໄປເບິ່ງກັນຍາວໂລດ ລຳລົດໃຫຍ່ມາ. ເລາະເປັນ ຂ້າງຫຼັງລົດມາຫຼາຍເລີຍ ເລາະເປັນເສົາຊິບ ແລ້ວມີໄປທາງນັ້ນມາເລີຍ. ໂອ້ ທາງອອກໃນເມືອງຫຼາຍວ່າຊັ້ນຊະ ອອກໄປເຂດຊານເມືອງຫຼາຍ. ເອົາຖັງນ້ຳກ້ອນໃສ່ກະບອກກະບະໄປອອກມາເຂດນອກ. ໂອ້ ເຂົາເຈົ້າປູກສາລີນີ້ ໂອ້ ເປັນທົ່ງໄຮ່ສາລີເນາະ ສວນສາລີ. ນີ້ເຂດບ້ານໜອງດາ ເຂົ້າສູ່ເຂດບ້ານໜອງດາ. ຮ່ມີເຮືອນຢູ່ທົ່ງໄຮ່ທົ່ງນາ. ແຖວນີ້ຍັງເປັນດິນແບບວ່າງຫຼາຍເດ້. ຖ້າເອົາມາເຮັດແບບສ້າງຢູ່ໃໝ່ນີ້ໂອເຄ. ອັນນີ້ມັນເສັ້ນທາງລຽບແຄມຂອງໄປທາງໜ້າເຮົານີ້ມັນດີແລ້ວ ສອດໃສ່ທາງໄປໄຊສະຫຍອກໄຊຍະ ໄປທາງນັ້ນພຸ້ນເລີຍ. ລຽບແຄມຂອງໄປໄຊຍະບູລີຮອດພຸ້ນເລີຍ. ມີດິນວ່າງຫຼາຍເນາະເຂດນີ້. ລົດມຸ່ງໜ້າອອກທາງນັ້ນຫຼາຍທຸກຄົນ ອອກທາງນັ້ນ ແຕ່ມາກໍຫຼາຍຄືກັນ. ນີ້ວຽງຈັນ ເມເຂົາເຈົ້າກໍແລ່ນພຸ້ນ. ຄົນຈີນຍັງມີຄົນຈີນຍ່າງເລາະຢູ່ແຖວນີ້. ເຈົ້າຈະມາຢູ່ນີ້ຫວາ? ເຈົ້າເຮັດໃໝ່ ມາຢູ່ໃໝ່. ຄົນຈີນມາຕັ້ງແຄ້ມຕັ້ງຫຍັງ. ເຂົາເຈົ້າກໍຊອກຈຸດທຳເລຄ້າຂາຍແມ່ນຫຍັງໃຫ້ຄົນຈີນສຳຄັນ ເພາະວ່າເຂົາເຈົ້າມາຢູ່ລາວເຮົານີ້ນັບມື້ນັບຫຼາຍແລ້ວ. ເຂົ້າໄປນີ້ເປັນຮ້ານເຝີ. ແຕ່ວ່າບໍ່ເຫັນນ້ຳຂອງ. ນີ້ເຫັນນ້ຳຂອງ ດຽວເຂົ້າໄປເບິ່ງກ່ອນ. ເຈົ້າບໍ່ມາເລີຍ ໄປແວ່ເບິ່ງ ກໍມີເຮືອນງາມຢູ່ນີ້. ໂອ້ ດິນນີ້ກວ້າງດີເນາະ ເຂດນີ້ ມາເຮັດກິດຈະການຫຍັງຕ່າງໆນີ້ໄດ້ເດ້ທຸກຄົນ. ມັນກໍໂອເຄຢູ່ເດ້ເຂດນີ້ ເພາະວ່າມັນເປັນເສັ້ນທາງຜ່ານໄປຫຼາຍ ໄປທາງນັ້ນພຸ້ນນະ ທາງພາກເໜືອຢູ່. ໂອ້ ນີ້ເຈົ້າລ່ອງອັນ ສະດຸດສາຍເດ້. ດິນກວ້າງເກີນ. ນີ້ເຂົາເຈົ້າດູດຊາຍນະ. ບັນຍາກາດທຸກຄົນ. ໄປ ອອກໄປຕໍ່. ບັນຍາກາດເນາະ ພາມາແວ່ໆ ບັນຍາກາດອອກມາເຂດນອກພີ້ດີທຸກຄົນ ບໍ່ຄືຢູ່ເຂດໃນເມືອງ. ໃນເມືອງມົນລະພອກລະພິດເນາະ ລົດຍົນມັນຫຼາຍເດ້ ຍານພາຫະນະຫຼາຍ ມົນລະພິດເຊື້ອເພີງ ແບບເຜົາຄວັນລົດຄວັນຫຍັງຫັ້ນນະຫຼາຍ. ໂອ້ ຢູ່ເຂດນີ້ຍັງອັນນັ້ນຫຼາຍຢູ່ ຍັງເປັນແບບ ນີ້ທາງດີແຫຼະ ເປັນດິນແບບຍັງກຳລັງກໍ່ສ້າງຫຼາຍນະ ກຳລັງຈະກໍ່ສ້າງໄດ້ຫຼາຍ. າຍຢົກຂາຍຢາກໍຫຼາຍ. ວັດໜອງຄຳ ໜອງແສງ ເຂົ້າໄປໃນຍັງມີເປັນທາງອ້ອມເຂົ້າໄປ. ດຽວເຂົ້າໄປເບິ່ງຫ້ອງເມື່ອກີ້ ດຽວກໍເບິ່ງບັນຍາກາດ ຄືວ່າໂອເຄ. ຢ່າ ລ້ຽວລົດຍາກ ກາຍໂຄ້ງ. ບ້ານເຮືອນຢູ່ເຂດນີ້ກໍຍັງແບບນັ້ນຢູ່ ຈະດູດສາຍມາໄວ້ນີ້ລະ. ຂ້າງໃນມີດອນງົວຢູ່ ມີດອນເຈົ້າລ້ຽງງົວ. ນີ້ເປັນທາງແຍກ ສາມແຍກ ແຕ່ວ່າເຂົ້າໄປພຸ້ນໜ້າຈະເປັນໝູ່ບ້ານ. ດຽວເຂົ້າໄປເບິ່ງກ່ອນ ທຳມະດາທ່ຽວໄປພຸ້ນກໍໄດ້. ນີ້ມີສາມແຍກຢູ່ນີ້ ເຂົ້າເບິ່ງ ອອກມາ ໄດ້ເບິ່ງບັນຍາກາດແບບບ້ານໆຢູ່ເຂດນີ້ນະ ປະມານ ມີຫ້ອງມີຊອຍເຂົ້າໄປແບບນີ້. ເຂົ້າມາບາງເຮືອນກໍກຳລັງເຮັດໃໝ່. ໂອ້ ນີ້ເປັນທາງອ້ອມ ເມື່ອກີ້ເຮົາວ່າຊິມານີ້ ທາງນັ້ນບໍ່ໄດ້ ຈະໄປທາງນີ້ຊະ. ໂອ້ ໜ້າຈະແມ່ນທາງອ້ອມຕົງກີ້ເຮົາວ່າຊິເຂົ້າມາ ໜ້າຈະໄປຊອດດຽວເນາະ. ນີ້ເຂດບ້ານໜອງດາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ບັນຍາກາດໃນຫ້ອມໃນຊອຍໝູ່ບ້ານ ຮ້ານຂາຍເຄື່ອງແບບນີ້. ບ້ານໜອງດາ ຄືບ້ານເຮືອນຢູ່ເຂດນີ້ກໍປະມານນີ້ແຫຼະ. ມີຫ້ອມເຂົ້າໄປທາງໃນອີກ. ໂອ້ ທາງໜ້ານີ້ໂຕນີ້ຫຼາຍເວີຍ ຈັກຈັ່ນຮ້ອງ. ລອກທາງອ້ອມທຸກຄົນ ເຂົາເຈົ້າເອົາມັດ ເອົາໝາກມ່ວງ ໝາກມ່ວງນີ້ເປັນຫຼາຍປີນີ້ ຢູ່ໃສກໍໄດ້. ໂອ້ ໂອ້ ຄົນເວີຍ ມັນຊິຕັນບໍ່? ດຽວໄປທາງໜ້ານີ້ ບໍ່ວ່າຊິຕັນ. ເຮົາຄິດວ່າມັນຈະໄປຊອດໃສ່ໂຕເມື່ອກີ້ຫັ້ນແຫຼະ. ໂອ້ ເຂດນີ້ຍັງກິນ ໂອ້ ນີ້ແມ່ນຊອດບໍ່ໄດ້ນະ ຂີ່ລົດຈັກໄປ. ໂອ້ ຍັງເປັນດິນແບບ ໜ້າມາຢູ່ຢູ່ເດ້ ເບິ່ງເຂດນີ້ ຍັງມີໝູ່ບ້ານເຂົ້າໄປໃນຢູ່ ມີວັດຢູ່ໃນ ເບິ່ງກັນ. ໂອ້ ມີຕົ້ນໄຜ່ຢູ່ນີ້ຄັກເນາະ ຕົ້ນໄຜ່ແບບວ່າເຈົ້າຂາຍ. ວ້າງ ເຂດວັດໜອງແສງຄຳ. ມີຫ້ອມ ມີທາງເຂົ້າໄປໃນ. ໂອ້ ທ້ອງຟ້າມື້ນີ້ເນາະ ຂີ່ລົດຫຼໍ່ທຸກຄົນເອີຍ. ນີ້ນະ ໜ້າຈະໄປສອດເອົາທາງໃຫຍ່ຕົວທີ່ເຮົາເວົ້າວ່າຈະເຂົ້າມາເມື່ອກີ້. ເຂດນີ້ຍັງດິນເປົ່າວ່າງຫຼາຍຢູ່ ຍັງດິນກຳລັງເປັນດິນບຸກເບີກ ເຂົ້າມາຢູ່ສ້າງໃໝ່ຫຼາຍຢູ່. ສຽງຈັກຈັ່ນຫຼາຍເນາະເຂດນີ້. ໂອ້ ບັນຍາກາດກຳລັງສຸດຍອດເລີຍ ຍຸບໂຕຟື້ນແບບນີ້. ບ້ານເຮືອນ ບັນຍາກາດບ້ານໆ. ສອດໃສ່ທາງໃຫຍ່ແລ້ວບັດນີ້. ຕົວນີ້ເຂົາວ່າຈະເຂົ້າເມື່ອກີ້ ແລ້ວມັນກາຍກ່ອນ ເຂົ້າບໍ່ນີ້. ຮ້ານຂາຍເຄື່ອງກໍຂາຍດີນະ ເຂົາເຈົ້າແວ່ຊື້. ໂຄ້ງມາໃສ່ບ່ອນເກົ່າແລ້ວ. ໄປແວ່ເບິ່ງເຂົ້າໄປຫັ້ນເນາະ ໂຄ້ງອອກມາຄືນ ທ່ຽວໄປທາງເຂດບ້ານໃໝ່ພຸ້ນແລ້ວບັດນີ້. ທີ່ເຮົາເຂົ້າຮ່ອມນີ້ໄປ ເມື່ອກີ້ສອດອອກໄປນັ້ນ. ຂົວນີ້ນ້ຳໜັກ 50 ໂຕນ ບ້ານຫ້ວຍມູນບັດນີ້ ເຂດທາງໜ້າເປັນບ້ານຫ້ວຍມູນ. ໂອ້ ແດດຮ້ອນເລີຍທຸກຄົນ. ຈອດຊື້ແວ່ ໂອ້ ໝາກມ່ວງເຂົາເຈົ້າມາຂາຍຢູ່ຕາມແຄມທາງນີ້ຫຼາຍ. ໝາກມ່ວງບ້ານໆ ນີ້ທຸກຄົນເອີຍ ຈະແຊບກວ່າໝາກມ່ວງອັນນັ້ນ ເມື່ອກີ້ເຂົາເຈົ້າຕິດປ້າຍຂາຍ ຂາຍດິນຕອນນີ້ ແຊບກວ່າໝາກມ່ວງໂຄງການນັ້ນນະ. ໝາກມ່ວງໂຄງການໃຫຍ່ ໃສ່ຢາເນາະ. ຮືອນຢູ່ແບບນີ້ ຂາຍດິນ ເຂົາເຈົ້າປະກາດຂາຍເນາະ ປະກາດຂາຍ. ເຂດນີ້ໜ້າຈະບໍ່ຖືກໂຄງການ. ໂອ້ ເຂົາເຈົ້າລ້ຽງງົວຢູ່ໃນ. ຖ້າທ່ານໃດຮູ້ຂໍ້ມູນກໍສາມາດຄອມເມັນເນາະ ວ່າດິນທີ່ຢູ່ໃນຂອບເຂດນີ້ມັນຖືກໂຄງການບໍ່ ເປັນຫຍັງໃນອະນາຄົດ ວ່າເພິ່ນຈະຂະຫຍາຍຕົວເມືອງນະຄອນຫຼວງວຽງຈັນໃນທິດທາງຂ້າງໜ້າ ຄືເຮົາເວົ້າແຫຼະ ຂ້າງໜ້າໄປກໍຈະມີການປ່ຽນແປງໄປແບບນັ້ນ. ແຕ່ເຂດຖືກເຂດນັ້ນກໍຈະມີຢູ່ໃນແຜນຜັງຂອງເພິ່ນ. ໂອ້ ທາງໜ້າມີເຮືອນງາມເວີຍ ຄະລືຫາດຫຼວງ. ໂອ້ ເຂົາເຈົ້າລົດຖີບ ເອົາເປັນໄອເດຍ ກຳແພງຮົ້ວ ເຂົາເຈົ້າເອົາລົດຖີບໃສ່ແບບນັ້ນເນາະ. ນີ້ທຸກຄົນ ເຮືອນຫຼັງນີ້ງາມ. ເອົາໂຄດອະລັງການ ໃຫຍ່ເນາະ. ຮັບສະໝັກຄົນສວນສອງຕຳແໜ່ງ. ໄປສະໝັກຄົນສວນບໍ່ທຸກຄົນ? ໂອ້ ທາງນີ້ຍັງດິນກວ້າງຫຼາຍຢູ່ນີ້. ຜູ້ໃດເປັນເຈົ້າຂອງດິນນີ້ ໂອ້ ລວຍເລະເລີຍນີ້. ຖ້າຂາຍຖ້າຫຍັງກໍສຸດຍອດເລີຍ. ເຮັດກິດຈະການກໍໄດ້. ແຖວນີ້ເຮົາສັງເກດເບິ່ງແມ່ນລົດຫຼາຍເດ້ທຸກຄົນ ທ່ຽວໄປທ່ຽວມານີ້. ນີ້ຕິດກັບແມ່ນ້ຳຂອງ ແລ້ວເຂົ້າໄປທາງນັ້ນ ບ່ອນທີ່ກຳລັງເຮັດບຶບຢູ່ກໍມີ. ໂອ້ ຂາຍດິນດ່ວນ ດິນງາມ ລາຄາຖືກ. ເຂົາເຈົ້າຂາຍຫຼາຍເນາະ ດິນຢູ່ຂອບເຂດນີ້. ແມ່ນມັນຊິຖືກໂຄງການບໍ່? ໜ້າເຂດບ້ານໃໝ່ນີ້ ໄທນີ້ເຂົ້າໄປເຂດບ້ານໃໝ່ແລ້ວທຸກຄົນ. ເຮັດຂາຍໝາກໄມ້ເນາະ ເຮັດຂາຍເຄື່ອງ. ອໍ ເອົາໄປຊື້ນ້ຳກິນກ່ອນ ດຽວກັບກ່ອນ. ໂອ້ ທ້ອງຟ້າ ໂອ້ ໝາກມ່ວງຫຼາຍເນາະ. ໂອ້ ນີ້ຕົ້ນນີ້ກໍຂາຍໝາກມ່ວງ ໝາກມີ້ ໝາກເຂືອ ໝາກແຕງ. ໂອ້ ເຕັມເລີຍ. ນີ້ໝາກມ່ວງບ້ານໆເຮົານີ້ຫວານີ້. ເຝີກໍມີ. ນ້ຳ ໂອເຄ ໄປຕໍ່ທຸກຄົນ ເພື່ອໄປຮອດທາງວັດອັນນ່າ ໜອງຄຳແສນ. ໂອ້ ບໍ່ໄດ້ໄປດົນເຕີບໄດ໋ ຈຸດນັ້ນກໍໄດ້. ໃນນັ້ນເຂົາເຈົ້າເຮັດຫຍັງນະ ຈົກບໍ່? ຕົງນັ້ນຍັງມີດິນລາວເຮົາຢູ່ເປັນດອນເປັນດອນເນາະ ເຂດນີ້ເນາະ. ປ່າທາງນັ້ນມີທາງຂຶ້ນ ເມື່ອກີ້ເຂົາເຈົ້າເຮັດບຸກເບີກໄວ້ໃໝ່ ໜ້າຈະມີການແປງເຂົ້າໄປຢູ່ໄປຫຍັງປະມານນີ້. ອັນນີ້ຈະເປັນເຂດບ້ານໃໝ່ເນາະ ເຂດນີ້ເປັນເຂດບ້ານໃໝ່ທີ່ສຸດ ສ່ວນຫຼາຍຈະເປັນເຂດແບບ ເປັນ ໂອ້ ອັນນີ້ເຂົາເຈົ້າເຮັດນາ ກຳລັງບຸກເບີກເນາະ ເຮັດຫຍັງປະມານນີ້. ເພາະວ່າມັນຍັງມີປ່າເປັນບ້ານມາຢູ່ໃໝ່ເປັນສ່ວນຫຼາຍນະ. ມໂຮງຮຽນວຽງຈັນ ຍັງເປັນທາງຂຶ້ນໄປເນາະ. ຕະຫຼາດ ມີຕະຫຼາດມີຫຍັງໄວ້ທາງໃນ ເຮັດໃໝ່ແລ້ວ. ດຽວຂຶ້ນໄປເບິ່ງບົນເມື່ອກີ້ກ່ອນທຸກຄົນ. ນີ້ກໍປະກາດຂາຍ. ເຂົາເຈົ້າເຮັດທາງໃຫ້ໄປໃໝ່ຕົວເມື່ອກີ້. ມາເບິ່ງວ່າມີຕະຫຼາດ. ໄດ້ມາແລ້ວກໍລອງໃຫ້ເບິ່ງ ໃຫ້ເບິ່ງ. ຕະຫຼາດ ໄປເບິ່ງ ໄດ້ມາແລ້ວເຊັ່ນ ໂອ້ ນີ້ເຂົາເຈົ້າຕັດທາງໃໝ່ ເດີນຢູ່ນີ້ໃໝ່ເນາະ. ເປັນບໍລິສັດ ອັນນີ້ຢູ່ເທິງແມ່ນຫຍັງ? ໂອ້ ແມ່ນຫຍັງ? ໂອ້ ທາງໃນເພິ່ນຍັງເຂົ້າໄປ ລົດນັ້ນເຂົາເຈົ້າແປງທາງ ມີບໍລິສັດມີຫຍັງ ບຸກເບີກທາງໃໝ່ ເປັນຫຼັກສັນຍານເຂົາເຈົ້າຕິ. ເປັນຕູບຫຼັກສັນຍານ ເຮົາຄິດວ່າເຂົ້າມາໃນນີ້ອາດຈະເຫັນແບບອັນນັ້ນນະ ເຫັນແບບເປັນອັນຕະຫຼາດ ຍັງມີເຂົ້າໄປໄກເນາະ ບໍ່ຢາກເລີຍ. ເຂດນີ້ຍັງມີປ່າ ມີນັ້ນຫຼາຍຢູ່ ແຕ່ເຮົາສັງເກດເບິ່ງເຂົາເຈົ້າຕິດປ້າຍຂາຍຫຼາຍໆ ເປັນແບບຂາຍບໍ່ ບ້ານໃໝ່ຮ່ອມ 3 ຫຼັງທີ່ເຮົາເຂົ້າໄປເມື່ອກີ້. ຮ້ານເຂົ້າຈີ່ແຊບວຽງຈັນ ຮ້ານເຂົ້າຈີ່ຫຼາຍເນາະ ເພາະວ່າເສັ້ນທາງເສັ້ນນີ້ເປັນການເດີນທາງແບບໄກນະ ເຂົ້າໄປພຸ້ນນະ ໄປທາງໄຊອອກໄຊຍາພຸ້ນນະ ລຽບແຄມຂອງເດ້ ລົດທ່ຽວຫຼາຍ ເຂດນີ້ເປັນສາຍເສັ້ນທາງເສດຖະກິດຫັ້ນແຫຼະ ເວົ້າໄປແລ້ວເບິ່ງ ລົດຜ່ານຫຼາຍເນາະ ເຮົາເຮັດຄ້າຂາຍຫຍັງຕ່າງໆ ຢູ່ແຄມທາງກໍໄດ້. ບີບເອົາ ເຮົາກໍມາຄົນລະເລນເດ້ ນີ້ທາງເຮົາເດ້ເບື້ອງນີ້ ຊິບ້າບໍ່? ທາງຫຼັງເມື່ອກີ້ເປັນຮ່ອມເຂົ້າໄປ ດຽວເຂົ້າໄປເບິ່ງກ່ອນ ທ່ຽວກ່ອນ. ນີ້ມີຕະຫຼາດນ້ອຍຢູ່ນີ້ ໂອ້ ເຂດຕະຫຼາດ ຮ່ອມສິ ຮ່ອມເມື່ອກີ້ໜ້າຈະເປັນຮ່ອມເຂົ້າໄປໄກ ດຽວເຂົ້າໄປທາງໜ້ານີ້ກ່ອນ ເປັນທາງເບຕົງ. ມີປ້າຍທາງຈີນມາຢູ່ແຖວນີ້ກໍມີແລ້ວ ເຂົ້າຮ່ອມນີ້ແຫຼະທຸກຄົນ. ຕົວນີ້ເປັນທາງເຂົ້າໄປ ມີບ້ານຢູ່ໃນ ນີ້ເຂດບ້ານໃໝ່ເນາະ. ແລ້ວຕົວນີ້ເປັນທາງດີເດ້ ທາງເບຕົງແບບນີ້. ຍັງມີຊອຍເຂົ້າໄປພໍດີ. ເຂດນີ້ເປັນເຂດຄົນເຂົາເຈົ້າມາຢູ່ໃໝ່ເນາະ ຍັງມີທາງຕັດໄປຕັດມາຫຼາຍຢູ່ທຸກຄົນ ທາງຮ່ອມສອດໄປສອດມາ. ເຮືອນຢູ່ເກົ່າໂດດມາກໍມີເຮືອນໃໝ່ ແບບເຮືອນດັ້ງເດີມ. ແຕ່ຍັງຢູ່ໃໝ່ກໍມີ. ແບບ ເປັນທາງຈັ່ງໃດ ເປັນທາງແດງ. ໂອ້ ຍັງມີທາງຕັດໄປຕັດມາຫຼາຍ. ໂອ້ ງາມໆ. ໂອ້ ເຂດນີ້ເປັນເຂດເຂົາເຈົ້າມາຢູ່ໃໝ່ບໍ່? ເຂດບ້ານໃໝ່. ໄປຊື້ຂອງຂະໜົມມາເດ້. ໂອ້ ມີຫ້ອມຕັດໄປຕັດມາຫຼາຍຢູ່ທຸກຄົນເນາະ ມີຫ້ອມມີຊອຍ. ເປັນເຂດຜູ້ມາຢູ່ໃໝ່ກໍມີ. ນີ້ມີທາງຊອຍລົງໄປພຸ້ນອີກ ຕິດປ້າຍຂາຍກໍມີ. ໂອ້ ມີຫ້ອມ ມີຊອກ ມີຊອຍຫຼາຍ. ນີ້ກໍເປັນຊອຍເຂົ້າໄປໃນ ເຮືອນເຈົ້າ ເຄິ່ງໄມ້ເຄິ່ງອັນນັ້ນກໍມີ. ທາງໜ້າເຮົານີ້ໜ້າຈະໄປສອດອອກທາງໃຫຍ່ລະ. ສອດນີ້ກໍມີ. ໂອ້ ເຮົາປິ່ນກ້ອງໄວເກີນ ເອົາຄ່ອຍໆ ຊ້າໆ ເນາະ. ນີ້ກໍມີນີ້ ໂອ້ ທາງຫ້ອມທາງຊອຍຕັດໄປຕັດມາຫຼາຍທຸກຄົນ. ນີ້ໜ້າຈະເປັນໂຮງຮຽນເນາະ. ເຂົ້າໄປໃສ່ ນີ້ເປັນທາງດີ ເພິ່ນເຮັດເຂົ້າມາໂພດ ໂອ້ ບໍ່ໄກປານໃດ. ເພິ່ນເຮັດເຂົ້າມາແບບຮອດນັ້ນແລ້ວກໍນັ້ນລະ ສຸດນະ ບໍ່ໄດ້ເຮັດເຂົ້າໄປໃນແບບຫຼາຍ ສອດທາງໃຫຍ່ລະ. ນີ້ແຫຼະທຸກຄົນ ບັນຍາກາດຢູ່ເຂດບ້ານໃໝ່ ມັນມີດອນຊາຍ. ອັນນີ້ເຂົາເຈົ້າຂາຍ ບຸກເບີກຂາຍ ແຖວຈຸດນີ້ກໍຂາຍ. ແປກເວີຍ ແຖວນີ້ເຂົາປະກາດຂາຍດິນຫຼາຍເນາະ. ວ່າມັນຖືກໂຄງການບໍ່? ໜອງແຕ່ງ ໂຕນີ້ໄປສອດໜອງແຕ່ງພຸ້ນເດ້ທຸກຄົນ. ຈັກໜ່ອຍເຮົາເຂົ້າໄປຫາເຂົາເຈົ້າຢູ່ນີ້ແຫຼະ ນ້ອງຊາຍຢູ່ທາງໃນນີ້ ເຈົ້າມາເຮັດຢູ່ທາງໃນນີ້. ເສັ້ນທາງໄປຕົງໂຕນີ້ໄປສອດໃສ່ໜອງແຕ່ງພຸ້ນ. ຄືນ້ອງຊາຍມາຫຼິ້ນຢູ່ຫັ້ນເນາະ ທາງໃນ ເຂດບ້ານໃໝ່. ເຮົາຈະໄປທາງນີ້ກ່ອນ. ຮອດທາງໜ້າແລ້ວ ເບິ່ງຄລິບຢູ່ບົນດິນກວ້າງນີ້ລະ. ໂອ້ ນີ້ເປັນໜອງເລີຍນະ. ເຮົາໄປເບິ່ງນ້ຳຕົກ ເປັນການປິດຄລິບແລ້ວ. ເສັ້ນທາງເສັ້ນນີ້ໄປຮອດໄຊຍະບູລີພຸ້ນເລີຍທຸກຄົນເອີຍ ລຽບໄປນີ້. ໂອ້ ເຂົາເຈົ້າດູດຊາຍບໍ່ທຸກຄົນ ອັນນີ້ນະ. ທາງໃນນີ້ມີແຕ່ດອນຊາຍລ້ວນໆເລີຍ ເຂົາເຈົ້າເຮັດ ເຈົ້າກຳລັງປູທາງມາທາງນີ້ບໍ່. ຄຶບລົງນີ້ບໍ່ໄດ້ເດ້ທຸກຄົນ ດອນນີ້ຍັງເປັນດອນລາວເຮົາຢູ່. ນີ້ບັນຍາກາດທຸກຄົນ. ໂອ້ ໂຕນີ້ໜ້າຈະເປັນນ້ຳຂອງລະ ແຕ່ບໍ່ແນ່ໃຈໂຕນັ້ນຈະເປັນຂອງລາວເຮົາຢູ່ບໍ່ ຫຼືຈັ່ງໃດ ຫຼືວ່າດອນຊິງຊູມັນຍັງຍາວມາພີ້ ກໍບໍ່ແນ່ໃຈຄືກັນ. ຕ້ອງໄດ້ໄປເບິ່ງແຜນທີ່ດາວທຽມເນາະ ຈຶ່ງຮູ້. ເອົາປະມານນີ້ກ່ອນທຸກຄົນ ຄລິບວິດີໂອນີ້ເນາະ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມທຸກຄົນ. ນີ້ຮ້ອນທຸກຄົນ ເຮົາໃສ່ແບບນີ້ເລີຍ. ຫຼັງມືນີ້ດຳໝົດເລີຍ. ໂຕນີ້ໃສ່ຖົງມື ໂຕນີ້ບໍ່ໄດ້ໃສ່ເນາະ. ດຽວເຮົາຍັງໄປຫຼິ້ນນຳຈຸນ້ອງຢູ່ແຖວນັ້ນ. ບ້ານໃໝ່ ດຽວຖ່າຍບັນຍາກາດໃຫ້ທຸກທ່ານໄດ້ເບິ່ງອີກຄັ້ງ. ໂອ້ ຈຸດນີ້ເຂົາເຈົ້າມີໂຄງການຕາຝັ່ງເຈື່ອນຢູ່ນີ້ ໂຄງການຕາຝັ່ງເຈື່ອນ ດອນໝາກໂມ ເມືອງສີໂຄດຕະບອງ. ເຈົ້າຂອງໂຄງການລົດຟອງ ອໍ ຢູ່ທາງໃນນີ້ເນາະ. ໂຕນັ້ນເປັນໂຄງການຕາຝັ່ງເຈື່ອນເດ້ທຸກຄົນ ໂຕທີ່ເຮົາໄປຖ່າຍຕອນປິດຄລິບເມື່ອກີ້ ເນາະ ດອນໝາກໂມ ແສດງວ່າເປັນດິນລາວເຮົາ. ໄປ ເຮົາເຂົ້າໄປເຂດບ້ານໃໝ່ນີ້ ບ້ານ ນີ້ໄປຊື້ສີໄຄ ໃຫ້ເປັນໜອງແຕ່ງ ສອດໃສ່ໜອງແຕ່ງ ທາງໄປຕົງທາງໜ້າໝົດ ລົດຂາວໆລ້ຽວເຂົ້າໄປ. ເຂົາເຈົ້າເຮັດດິນແບ່ງຂາຍຫຼາຍ ເຮືອນພັກ ບ້ານໃໝ່ຮ່ອມ 17 ມີຮອດຮ່ອມ ເຂົາເຈົ້າມາຢູ່ໃໝ່ທຸກຄົນ ຂອງເຂດນີ້. ມັນໜ້າຈະບໍ່ຖືກໂຄງການດອກ. ບ້ານໃໝ່ຮ່ອມ 19 ແຕ່ວ່າທາງໄປຕົງນີ້ເພິ່ນຈະບໍ່ເຮັດເຂົ້າໄປຫຼາຍ ທາງໃນມີວັດ. ແລ່ນໄປ ບໍລິສັດຢູ່ໃນ ຄັນໄດ້ດິນ ເປັນເຈົ້າຂອງດິນຢູ່ແຄມທາງແບບນີ້ຄັກ ມັນເປັນດິນງາມ ມັນບໍ່ແມ່ນດິນຈັດສັນ. ບ່ອນຫ້ອງນ້ອງຊາຍຄິດຢູ່ຂ້າງໜ້ານີ້ເປັນເຂດ ເປັນອັນນັ້ນນະ ເປັນອັນນັ້ນ ເປັນອັນນັ້ນ ຈັ່ງໃດວະ ເປັນດິນຈັດສັນເນາະ. ໂຄງການເຮືອນງາມເນາະ ເຂົ້າໄປເບິ່ງເດີທຸກຄົນ. ຖອຍກັບ ຖອຍກັບ. ສວນອາຫານບຶງບ້ານໃໝ່. ໂອ້ ມີສວນອາຫານໄດ້ຢູ່ໃນ. ແລ້ວໂຕນີ້ມີເຮືອນຄະລືຫາດຢູ່ນີ້. ໂອ້ ໃຫຍ່ເນາະ. ບັກໃຫຍ່ໆ ທຸກຄົນ ຄະລືຫາດຫຼັງນີ້ເນາະ. ໂອ້ ໃຫຍ່ ເຂດບ້ານໃໝ່. ໂອ້ ມາແລ້ວ ມາ ໂອ້ ໃຫຍ່ດີເວີຍ ເຈົ້າເຮັດຢູ່ໃນ ເປັນສວນເຂົາເຈົ້າ ດິນກວ້າງໆ. ເຂົາເຈົ້າເຮັດໃໝ່ ທາງໃນຍັງມີອັນນັ້ນອີກ ມີສວນວະ ທາງລົງມີສວນອາຫານ ດຽວລົງມາເບິ່ງ. ໂອ້ ນີ້ເປັນສວນມະມ່ວງບໍ? ມະມ່ວງຫຼາຍເລີຍ. ໂອ້ ຍັງມີທາງຊອຍໄປພຸ້ນ. ໂອ້ ຫຼັງບ້ານ ຫຼັງບ້ານມີໜອງແບບນີ້ເນາະ ມີໜອງ ມີສະ ມີນ້ຳພຸ. ອັນນີ້ເປັນສວນມະມ່ວງເຂົາເຈົ້າຕິ. ຫຼັງບ້ານກໍບໍ່ງາມ ໂອ້ ຄະລືຫາດ. ບ້ານໃໝ່. ໂອ້ ດຳມ່ວງເລີຍຄັບ ເຕັມເລີຍ. ນີ້ບຶງບ້ານໃໝ່. ໂອ້ ໄປທາງລຸ່ມນີ້ກໍ ໂອ້ ຍັງມີໜອງມີຫຍັງຢູ່ແຖວນີ້ຄັກເນາະ ແບບນີ້. ດິນຢູ່ເຂດນີ້ເປັນດິນກຳລັງບຸກເບີກເນາະທຸກຄົນ. ບັນຍາກາດເຮົາເຂົ້າມາ ແຕ່ໝາກມ່ວງຫຼາຍທຸກຄົນ ຢູ່ໃນຂອບເຂດນີ້ ບ້ານ ດຽວເຂົ້າໄປເບິ່ງໜ້ອຍໜຶ່ງກ່ອນ. ໄດ້ມາລະພາເລາະເບິ່ງໝົດຊອກຊອຍເຂດນີ້ເລີຍ. ໂອ້ ສວນໝາກມ່ວງອັນນີ້ນະ ສວນໝາກມ່ວງ ເຕັມເລີຍເນາະ. ຍາວພຸ້ນອີກ ຍາວພຸ້ນອີກ. ໂອ້ ເຮົາຈະບໍ່ໄປລະ. ໄປເບິ່ງບ່ອນບຶງ ສວນບຶງຮະ ເປັນຮ້ານອາຫານຕິໂຕນັ້ນເນາະ. ບັນຍາກາດ ບັນຍາກາດສົດໆ ບ້ານເຮົາ ມີຄະລືຫາດຢູ່ຫັ້ນຫຼັງໜຶ່ງ ໃຫຍ່ໆຢູ່ຮະ ຖ້າເພິ່ນເຮັດແລ້ວນີ້ງາມເລີຍ. ມີເຂດສວນບຶງຮະ ດຽວມາເບິ່ງທຸກຄົນວ່າເປັນຈັ່ງໃດ. ໂອ້ ເພິ່ນເຮັດບ່ອນຈອດລົດໄວ້ແບບນີ້ ບຶງບ້ານໃໝ່. ໂອ້ ເປັນແບບນີ້ເນາະ ເປັນສວນອາຫານຕິ. ໂອ້ ເປັນຮ້ານອາຫານເນາະ ເປັນແບບນີ້ ບຶງບ້ານໃໝ່ ເປັນສວນ ເປັນຊອຍອາຫານ ເປັນສວນອາຫານເນາະ ຄັກຢູ່ ນັ່ງຊິວໆ ບຶງບ້ານໃໝ່ເດ້ ເປັນສວນລັກສະນະຂອງເຂົາເຈົ້າເຮັດແບບນີ້. ອອກໄປແລ້ວທຸກຄົນ. ເປັນຮ້ານອາຫານ ເປັນຫຍັງແຫຼະ. ເບິ່ງຄະລືຫາດເຂົາເຈົ້ານີ້ສຸດຍອດເລີຍ. ສວນມະມ່ວງອັນນີ້ ໂອ້ ເຈົ້າຂອງດິນໂຕນີ້ກວ້າງເນາະ ດິນລາວກວ້າງຫຼາຍ ສົມກັບຄະລືຫາດເລີຍ. ຄົນນີ້ມີເຮືອນໄມ້ຫຼັງໜຶ່ງ ຈອດໄປທາງໃຫຍ່ແລ້ວບັດນີ້. ເຂດນີ້ຄົນຍັງບໍ່ຫຼາຍເດ້. ອັນນີ້ແຜນຜັງຮ້ານອາຫານເພິ່ນຢູ່ດ້ານໃນ ເປັນແບບນີ້ ເວທີ VIP ເອົາຜູ້ສາວມາແບບຈັ່ງໃດວະ ເອີ້ນ ເອົາຜູ້ສາວມານັ່ງກິນເບຍບໍ ຫຼືວ່າຮ້ານກິນດື່ມແບບທົ່ວໄປ ມັນຫຍັງປະມານນີ້. ດິນຍັງວ່າງຫຼາຍທຸກຄົນ ເຂດບ້ານໃໝ່ນີ້ ກຳລັງເຮັດໃໝ່ ມາຢູ່ໃໝ່ນີ້ເນາະ ກະໂຫຼກກະລາ ລົດທ່ຽວຫຼາຍຢູ່ ໃນອະນາຄົດແມ່ນເຕັມເລີຍເຂດນີ້ນະ. ຮ້ານອາຫອງອາຫານກໍມີເນາະ ຂາຍເຫຼົ້າຂາຍເບຍນີ້. ໂຄງການດິນແບ່ງຂາຍ ມີໂຄງການຢູ່ໃນນີ້ ດຽວໄປເລາະເບິ່ງ ດຽວເຂົ້າໄປເບິ່ງ. ສອດບ່ອນເຮົາໄປເມື່ອກີ້. ທາງນີ້ໜ້າຈະສຸດນີ້ແຫຼະ. ນີ້ເຮືອນຫຼັງເມື່ອກີ້ເຮົາໄປ ສຸດນີ້ແຫຼະ ທາງໄປຕົງເຂດນີ້ນະ ເຂດດິນສຸດນີ້ແຫຼະ. ຍັງບໍ່ມີຄົນມາຢູ່ເນາະ. ໂຕບ່ອນເຮົາຊິໄປນີ້ເປັນຄົນມາຢູ່ຫຼາຍແລ້ວ ໂຕນີ້ທຸກຄົນ. ໂຕບ່ອນອັນຢູ່ ນ້ອງຊາຍເຂົາເຈົ້າມາຢູ່. ບ້ານໃໝ່ຮ່ອມ 23. ເຂດນີ້ຖ້າຢູ່ແຄມທາງອັນນີ້ຄັກ ເຂົ້າໄປໃນຫ້ອງແລ້ວບໍ່ຢາກຄັກປານໃດເນາະ. ຖ້າຜູ້ໃດໄດ້ຍາມນີ້ ໂອ້ ຄັກແທ້ນີ້ ຖົມນະ ຢູ່ເລີຍ. ມັນຕົວນີ້ລະບໍ່ ບ່ອນຢູ່ນ້ອງຊາຍຢູ່ຕົວນີ້ບໍ່ ເຂົ້າຫ້ອມນີ້. ນີ້ເຂົາເຈົ້າເຮັດຫຍັງ ອະນາໄມ. ຮ່ອມ 24 ເມືອງສີໂຄດຕະບອງ. ຕົວນີ້ຄົນຢູ່ຫຼາຍແລ້ວ ຕົວນີ້ ເຮົາເຄີຍມາຫຼິ້ນຫຼາຍເທື່ອແລ້ວເນາະ ຢູ່ນ້ອງຊາຍເຂົາເຈົ້າມາຢູ່. ຍັງເປັນທາງຮ່ອມທາງຊອຍ ນີ້ບົວດິນເນາະ ທາງນີ້ເນາະ ທາງນີ້ຈະເປັນຮ່ອມລົງໄປ. ໂອ້ ມີໜໍ່ໄລ່ເດ້ປານີ້. ເຈາະນ້ຳບາດານເຂົາເຈົ້າ ລໍເບິ່ງເຂດນີ້ເດີ. ເຫັນນ້ອງຊາຍເຂົາເຈົ້າຢູ່ ໜ້າຈະຢູ່ຮ່ອມນີ້ ຢູ່ຮ່ອມນີ້ເນາະ ແຕ່ເຮົາຈະເລາະໄປຮ່ອມນີ້ກ່ອນ. ບ້ານນີ້ຍັງມີທາງຊອຍລົງໄປເນາະ. ໂອ້ ຍັງມີທາງເລາະມາພີ້. ໂອ້ ນີ້ໜ້າຈະສອດອອກໄປທາງນັ້ນພຸ້ນ ບ່ອນເຮົາມາເມື່ອກີ້ ບ່ອນທາງນັ້ນ ບ້ານເຮືອນເຂດໄປພຸ້ນອີກ. ໄປພຸ້ນຈະມີບ້ານວຽນໄປພຸ້ນ. ເຂດຄົນເຂົາເຈົ້າມາຢູ່ໃໝ່ໝົດເຂດນີ້. ບ້ານໃໝ່ ໂອ້ ບຸກໃບເຕີຍ ຍາວ. ບ້ານອັນເປັນໝູ່ບ້ານໜຶ່ງ ເຂົ້າມາຈັດສັນຢູ່ໃໝ່. ເອີ້ນວ່າເປັນເຂດຄົນມາຢູ່ໃໝ່ນະ ເຂດນີ້. ບ້ານເຮືອນ ໂອ້ ທາງນີ້ໄປມີຫຍັງນີ້ ມີໜອງຫວາ? ຊື້ບ້ານໃໝ່ອະ. ດິນວ່າງກໍຍັງຫຼາຍເນາະ. ຈຸດນ້ອງຊາຍເຂົາເຈົ້າໜ້າຈະຢູ່ຫ້ອງນີ້ ບໍ່ແມ່ນ ບໍ່ແມ່ນ ຫ້ອງນີ້ ຫຼືວ່າຈະຕັນບໍ່? ດຽວຫ້ອງທາງເທິງເຂົາເຈົ້າຢູ່ ດຽວຫຼົບໄປເບິ່ງຫ້ອງນີ້. ຫ້ອງນີ້ກໍຄົນມັນຢູ່ຫຼາຍ ຕັນ ຕັນ. ໂອ້ ເຂົາເຈົ້າປູກດອກໄມ້ຢູ່ນີ້ ຫ້ອງນີ້ຕັນ. ເຂດນີ້ຄົນຢູ່ຫຼາຍ ເຂດນີ້ມັນກໍເປັນເຂດດິນຈັດສັນຄືດຽວ. ຫ້ອງນີ້ເຂົາຢູ່ ໂອ້ ຮ້ານນີ້ບໍ່? ໂອ້ ຕົວນີ້ແລ້ວບໍ່? ແມ່ນບໍ່? ຫ້ອງນີ້ບໍ່? ໂອ້ ສະບາຍດີເຈ້. ໂອ້ ເປີດຮ້ານເບຍແລ້ວວະ. ໂອ້ ລຸງ ໂອ້ ໃຫຍ່ກວ່າເກົ່າແລ້ວເນາະ ເປມ ເປມ. ເອົາແມ່ນຫຍັງຈ້ຳມັນໝົງໝໍ້. ໂອ້ ເປັນເຈົ້າຂອງກິດຈະການໃຫຍ່ແລ້ວເນາະ. ອໍ ໃຈບໍ່ໄດ້ພັກວຽກຫວາ? ຫາກໍໄປບາງກີ້ເດ້. ໂອ້ຍ ຂ້ອຍລໍຂ້ອຍພຸ້ນ ຈົນຮອດເຖິງພຸ້ນ ຂ້ອຍໝົດເລີຍ. ທາງນັ້ນກໍໄປຄືກັນ ແຕ່ບໍ່ຮອດນາ ຮອດແຕ່ເຮືອນນັ້ນ ບ່ອນບຶງຫັ້ນ. ເອົາບໍ່ຄູນນີ້ຊິ. ຕົວຫາງຮອດເດ້ວະ ນີ້ວ່າ ໂອ້ ໝາບໍ່ຈື່ເລີຍ. ລັມໂບກິນີມັນແມ່ນໝາ ຊື້ມາແລ້ວກໍທຳມະດາ. ລັມໂບກິນີໃຊ່ປະ? ລັມໂບກິນີ ເພິ່ນສົ່ງເຂົ້າມາ. ໂອ້ ຮ້ອນ. ຈະໄປລອດທາງໃດ? ຮະ ຈົນທົ່ວ. ໂອ້ ຮ້ອນ. ອັນນັ້ນໄປແລ້ວ ວັດນາຄຳພະ? ບໍ່ ບໍ່ຮອດ. ຈັກໜ້ອຍຕອນແລງວ່າຈຶ່ງໄປ. ໂອ້ ທາງນີ້ລົງໄປຍັງມີເຮືອນເຂົາເຈົ້າ. ຫ້ອງນັ້ນກໍຕັນຄືດຽວເນາະ. ຫ້ອງຕັນ. ເຮືອນນີ້ລົດຫຼາຍແທ້ວະ. ຮະ? ເພາະເຮືອນຫຼັງນັ້ນລົດຫຼາຍແທ້. ກະລາລົດຫວາ? ແມ່ນ ເອົາຫວາ? ວ້າ ສວນມັນ ເຟຣມ ເຟຣມ. ເອົາຂຶ້ນ ເອົ້າ ມັນຄໍເມື່ອຍ ຄໍຍັງບໍ່ແຂງອະ. ແກະດູ ດີໆໆ. ອັນນັ້ນມັນໂພດເນາະ ອັນນີ້ນະ ຈູ້ຄໍມັນໂພດ. ບໍ່ ຄໍຍັງບໍ່ແຂງ. ບໍ່ ອັນ ແຂງແລ້ວ ອັນນັ້ນນະ. ປ້າ ມະມ່ວງ ມະມີອັນນີ້. ໄປເລ່ນໄປເຮັດອັນນັ້ນ ໄປກິນເຂົ້າບໍ່? ບໍ່ ເຊເວັ່ນກັບ ເຊເວັ່ນບ້ານໃໝ່ ຣີວິວເຊເວັ່ນບ້ານໃໝ່. ມີຫຍັງແດ່ວະ? ໂອ້ ມີເບຍ ມີຫຍັງຄົບ ຂະໜົມມີ ບໍ່ໄດ້ໃສ່ລາຄາເນາະ ມີຂະໜົມອົມແຕງໂມ. ອັນນີ້ກໍມີອາຫານຈີນອັນນີ້. ເຊເວັ່ນ ມີບ່ອນນອນອີກ. ໂອ້ ເບຍນ້ຳຂອງກໍມີ. ລົງແມ່. ອັນນີ້ມີຕູ້ນັ້ນນີ້ ເບຍລາວ. ໂອ້ ມາປຸ້ຍ. ໂອ້ ອັນນີ້ເຄື່ອງຢູ່ເຄື່ອງກິນເຂົາເຈົ້າອັນນີ້ ຫຼາຍເລີຍ ຂອງໄທໝົດສ່ວນຫຼາຍເນາະ. ໂອ້ ມີເບຍນ້ຳຂອງເນາະ ສ່ວນຫຼາຍບໍ່ໄດ້ມີເດ້ເບຍນ້ຳຂອງນະ. ມີນ້ຳກ້ອນແດ່ວ່າຕອດ ນີ້ເນາະ. ໂອ້ ຖັງນ້ຳກ້ອນບັກໃຫຍ່ ຍັງວ່າບໍ່ມີ. ຄົບຊຸດ ຄົບຊຸດ. ເອົາອັນນີ້ໄປກິນໄໝ? ຈອດ ພໍມັນແກ້ເຢັນເນາະ. ເຊເວັ່ນບ້ານໃໝ່ເນາະ. ອັນນີ້ເຊເວັ່ນເຈົ້າບໍ່? ຢ້ານອາລິດບໍ່ຈັກ. ນ້ຳກ້ອນເດ້. ໄປຂາຍນ້ຳກ້ອນໄປ. ອໍ ຂາຍນ້ຳກ້ອນເວີຍ. ເອົານ້ຳກ້ອນ ບໍ່ຂາຍເອົາ. ບໍ່ຂາຍ. ໂອ້ຍ ແລ້ວ. ບໍ່ຂາຍເຫລອ? ມີປີ້ງປາ. ອໍ ຜັກນີ້ລຶກຫຼາຍ. ແຈ້ງດີເນາະ. ຮະ? ແຈ້ງດີ. ເອົາໂຕະລົງຢູ່. ອໍ ຜັກ ໃສ່ຊາມບໍ່? ບໍ່ໄດ້ອັນນີ້ນະ ໄດ້ໃສ່ອັນກະດົ້ງ ມີກະດົ້ງຫວາ. ບັດໄປກິນຢູ່ຫ້ອງໂຕ ເອົາໃສ່ໂຕະເລີຍເນາະ. ວາງໃນຕູ້ເລີຍເດ້. ເຕັມໂຕະເລີຍແມ່ນບໍ່? ອັນນີ້ກໍໃສ່ທ່າເກົ່າເລີຍ. ໄປເອົານ້ຳກ້ອນມາຂາຍໄດ້ແມ້ ເຈົ້າຂອງເຊເວັ່ນນີ້ກໍໄດ້. ຕື່ນນອນ ໄປຫາກະຕື່ນນອນນະແມ່ ໄປຫາກະຕື່ນນອນ. ອັນນີ້ໂຕເທົ່າໃດປາຍ? 170,000. ຮະ? 170,000. ນີ້ 170,000. ວ່າຊື້ເປັນໂລອັນໃດຈັກໂລ? ເປັນໂລ 3 ໂລນີ້ແຫຼະ. 3 ໂລ ສ່ຳຊິກິນ. 4 ໂລແຫຼະ ໂລສາມປາຍ. ວ່າ ຄືບໍ່ໄປຊື້ຢູ່ນັ້ນຊິ? ຄືບໍ່ຊື້ປາມາ? ໂອ້ ກິນເຂົ້າກັນນີ້. ເອົາ ແວ່ຊື້ມາປີ້ງຜູ້ດຽວ ບໍ່ຕອດດັງໄຟຖ້າຕົວະ ວາງແຜນໄວ້. ຢູ່ກໍແວ່ຊື້ເຂົ້າປຸ້ນມາ ໄວ້ວາງແຜນ. ອໍ ນີ້ມີໝາກກ້ວຍ ຜັກຫັ້ນໄດ້ຫຼາຍເນາະ. ຊຸດໜຶ່ງໝົດນີ້ຕິ 170,000. ໝົດນີ້ແຫຼະ. ຄິດວ່າມີປາຕົວດຽວນີ້ຊັ້ນເນາະ. ວ່າ ປາຕົວດຽວ 170,000 ບໍ່ດອກ ປາຕົວດຽວກໍໄດ້. ອໍ ໝາກມ່ວງອັນນີ້ໜ່ວຍບັກໃຫຍ່ໆ ໜ່ວຍບັກໃຫຍ່. ກາໄປເຝົ້າຫຼານເຝົ້ານ້ອງໄປ ໄດ້ໄໝ? ດຽວມັນປີນໄປຖືກໄມ້. ແມງວັນ. ຊິ ອໍ ອັນນີ້ເຂົາເຈົ້າເນາະ ມີຕົ້ນໝາກຫຸ່ງ. ອໍ ສວນເຂົາເຈົ້າ ຄົວຢູ່ນີ້ເນາະ ຄົວເຮືອນ. ໂອ້ ເອົ້າ ມີລົດອັນນີ້ຊື້ໃໝ່ຫວາ? ຮະ? ຊື້ໃໝ່ ຊື້ນັ້ນກ່ອນແລ້ວຈະຂີ່ລົດໃຫຍ່. ອໍ ເອົ້າ ຄືບໍ່ເຫັນຂີ່ຊີ້ນະ? ຂີ່ໃຫ້ມີເວລາຂີ່ໄວ້ເນາະ. ເປັບຊີ ເອົາ ກິນ ກິນ ເຈົ້າພາບ ກິນ ເຈົ້າງາບ. ອີ່ມ. ອັນນີ້ເຈົ້າງາບເດ້ ອັນນີ້ບໍ່ແມ່ນເຈົ້າພາບ. ໂອ້ ຢູທູບເດ້ ເອົາດີໆເດີ. ແມ່ ເຮັດແບບເຂົາຢາກນຳແດ່. ມີແຕ່ໝາກໄມ້. ຮ້ອງທ່ານຜູ້ຊົມໄດ້ແມ່ ໂຕກໍໄດ້. ເດ້ໆ ມາ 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 ດີໆ ມາອີກ. ສະບາຍດີເດີ ມື້ນີ້ເດີ ມາພັນປາບ້ານໃໝ່ມື້ນີ້ ແຊບໆເດີພີ່ນ້ອງເດີ ພັນປາຄັກໆ. ມື້ນັ້ນເອົາລົງໄດ້ຈັກວິວ? ຍັງບໍ່ໄດ້ເຂົ້າໄປເບິ່ງ. ໄດ້ຢູ່ຫວາ? ໃໝ່ມາໄດ້ແລ້ວ ມາແບ່ງກັນເນາະ ໄປຫາຂາຍແລ້ວ. ຖ່າຍໄປໃສກໍຖ່າຍໝົດເດ້. ອໍ ຜັກອັນນີ້ຄັກ ອັນນີ້ຜັກອັນນັ້ນ ແມ່ນຫຍັງເກາະ? ຂະແຍງ ຂະແຍງ ໃສ່ໜໍ່ໄມ້. ເກັບໃສ່ ຖ່າຍຕົວເອງເລີຍ. ແມ່ ຖ່າຍແລ້ວຫວາ? ເຈ້ດ່າລູກ ຂໍເວລາດ່າລູກໜ້ອຍ. ຖ່າຍ ໄວ້ກ່ອນ. ບໍ່ແມ່ນດ່າຜົວແລ້ວ ຂໍເວລາດ່າລູກ. ເອົ້າ ໂອ້ ເຮັດ ນີ້ ນ້ອງໃຫ້ແລ້ວ ໄປເອົານ້ອງບໍ? ເອົານ້ອງບໍ? ແມ່ເອົານ້ອງບໍ? ແກງໜໍ່ ບໍ່ເອົາດອກ. ແກງເຮັດຫຍັງຫົວ? ໝາຍຂຶ້ນອັນນັ້ນຫວາ? ໝາຍຂຶ້ນວຽກຫວາ? ນີ້ ດຽວນີ້ບໍ່ພັກເລີຍເສື້ອ ເປັນເດືອນພັກເອົາເສື້ອ ບໍ່ປິດຮ້ານ. ບໍ່ແມ່ນເນາະ ຄົນລວຍ. ໃຜ? ໃສ່ຊູຢູ່ນີ້.